ແລະ ໃນວັນທີ 23 ກໍລະກົດ 2026 ທີ່ມະນີລາ ຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນບວກ 3 ຄັ້ງທີ 27, ກອງປະຊຸມເວທີພາກພື້ນອາຊຽນຄັ້ງທີ 33 ແລະ ກອງປະຊຸມລັດຖະມົນຕີຕ່າງປະເທດຂອງກອງປະຊຸມສຸດຍອດອາຊີຕາເວັນອອກ EAS ຄັ້ງທີ 16. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນບວກ 3 ສາທາລະນະລັດປະຊາຊົນຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ ຄັ້ງທີ 27 ໄດ້ທົບທວນການຮ່ວມມືພາຍໃຕ້ຂອບອາຊຽນບວກ 3 ໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນຄວາມຄືບໜ້າໃນການຈັດຕັ້ງປະຕິບັດແຜນວຽກການຮ່ວມມືອາຊຽນບວກ 3 ສຳລັບໄລຍະ 2023 ເຖິງ 2027. ພ້ອມນີ້, ກອງປະຊຸມຍັງໄດ້ເຫັນດີສືບຕໍ່ຮັດແໜ້ນການຮ່ວມມືທາງດ້ານເສດຖະກິດ, ຄວາມໝັ້ນຄົງ, ດ້ານສະບຽງອາຫານ ແລະ ພະລັງງານ ໃນທ່າມກາງຄວາມບໍ່ແນ່ນອນຂອງພູມສາດການເມືອງ ແລະ ພູມສາດເສດຖະກິດທົ່ວໂລກ, ຮັດແໜ້ນການຮ່ວມມືເພື່ອແກ້ໄຂບັນຫາອາຊະຍາກຳຂ້າມຊາດ ເປັນຕົ້ນແມ່ນການຫຼອກລວງທາງອອນລາຍ, ການຟອກເງິນ ແລະ ອື່ນໆ. ກອງປະຊຸມໄດ້ສະແດງຄວາມຍິນດີຕໍ່ກັບການຮັບຮອງເອົາແຜນງານການຮ່ວມມືທາງດ້ານການທ່ອງທ່ຽວອາຊຽນບວກ 3 2026 ເຖິງ 2030 ເພື່ອສົ່ງເສີມການໄປມາຫາສູ່ລະຫວ່າງປະຊາຊົນໃນພາກພື້ນ ແລະ ໄດ້ປຶກສາຫາລືເພື່ອກະກຽມໃຫ້ແກ່ກອງປະຊຸມສຸດຍອດອາຊຽນບວກ 3 ຄັ້ງທີ 29 ໃນເດືອນພະຈິກ 2026. ກອງປະຊຸມລັດຖະມົນຕີຕ່າງປະເທດເວທີພາກພື້ນອາຊຽນຄັ້ງທີ 33 ໄດ້ທົບທວນຄືນບັນດາກິດຈະກຳທີ່ໄດ້ຈັດຕັ້ງປະຕິບັດໃນຂອບກອງປະຊຸມເວທີພາກພື້ນອາຊຽນໃນສົກປີທີ່ຜ່ານມາ ແລະ ໄດ້ເຫັນດີຮັບຮອງເອົາບັນດາກິດຈະກຳສຳລັບສົກປີ 2026 ເຖິງ 2027. ພ້ອມນີ້ໄດ້ຮັບຮອງເອົາປຶ້ມວິໄສທັດຄວາມໝັ້ນຄົງເວທີພາກພື້ນອາຊຽນປະຈຳປີ 2026. ກອງປະຊຸມໄດ້ປຶກສາຫາລືກ່ຽວກັບທິດທາງການຮ່ວມມືກັນໃນຕໍ່ໜ້າ ແລະ ເຫັນດີຮັບຮອງເອົາແຜນປະຕິບັດງານມະນີລາ 2026 ເຖິງ 2036 ເຊິ່ງຈະເປັນເອກະສານທີ່ສຳຄັນໃນຂອບການຮ່ວມມືຂອບກອງປະຊຸມເວທີພາກພື້ນອາຊຽນໃນ 10 ປີຕໍ່ໜ້າ. ນອກນັ້ນ, ບັນດາປະເທດສະມາຊິກເວທີພາກພື້ນອາຊຽນ ໄດ້ແລກປ່ຽນຄຳຄິດເຫັນກ່ຽວກັບບັນຫາທີ່ພົ້ນເດັ່ນໃນພາກພື້ນ ແລະ ສາກົນ ທີ່ມີຄວາມສົນໃຈຮ່ວມກັນ ເປັນຕົ້ນ ສະພາບການໃນຕາເວັນອອກກາງທີ່ໄດ້ສົ່ງຜົນກະທົບຕໍ່ກັບເສດຖະກິດ, ຄວາມໝັ້ນຄົງດ້ານພະລັງງານຂອງພາກພື້ນ ແລະ ໃນໂລກ, ການຕ້ານອາຊະຍາກຳຂ້າມຊາດ, ໂດຍສະເພາະການຫຼອກລວງທາງອອນລາຍ, ການປ່ຽນແປງດິນຟ້າອາກາດ ແລະ ອື່ນໆ. ກອງປະຊຸມຍັງໄດ້ຮັບຮອງເອົາອັງກິດເຂົ້າເປັນປະເທດສະມາຊິກໃໝ່ອັນດັບທີ 28 ຂອງເວທີພາກພື້ນອາຊຽນ. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນຂອງກອງປະຊຸມສຸດຍອດອາຊີຕາເວັນອອກ EAS ຄັ້ງທີ 16 ໄດ້ປຶກສາຫາລື ແລະ ທົບທວນຄືນຄວາມຄືບໜ້າການຈັດຕັ້ງປະຕິບັດບັນດາກິດຈະກຳພາຍໃຕ້ແຜນປະຕິບັດງານ EAS ສົກປີ 2024 ເຖິງ 2028. ກອງປະຊຸມເຫັນດີສືບຕໍ່ເພີ່ມທະວີການຮ່ວມມືໃນຂົງເຂດການຕ້ານອາຊະຍາກຳຂ້າມຊາດ, ການເຊື່ອມຈອດ ແລະ ການຫັນປ່ຽນສູ່ພະລັງງານສະອາດ, ສາທາລະນະສຸກ, ການຟື້ນຟູໄພພິບັດ ແລະ ການພັດທະນາຊັບພະຍາກອນມະນຸດ, ການສ້າງຄວາມອາດສາມາດທາງດ້ານດິຈິຕອນ ແລະ ການສຶກສາລະດັບສູງ. ພ້ອມນັ້ນ, ກອງປະຊຸມຍັງໄດ້ປຶກສາຫາລືເພື່ອກະກຽມໃຫ້ແກ່ກອງປະຊຸມສຸດຍອດ EAS ຄັ້ງທີ 21 ທີ່ຈະຈັດຂຶ້ນໃນເດືອນພະຈິກ 2026 ລວມທັງການສະເໜີບັນດາເອກະສານຜົນກອງປະຊຸມສຸດຍອດດັ່ງກ່າວ.